ນມື້ນີ້ ໂດຍພາຍໃຕ້ຫົວຂໍ້ ພະຜູ້ຊ່ວຍໃຫ້ພົ້ນໃນແຕ່ລະສະໄໝ ແລະ ສື່ໃໝ່. ຂໍໃຫ້ພວກເຮົາໃຊ້ເວລາຍອມຮັບການພິສູດຂອງພະເຈົ້າໂດຍຜ່ານພະຄຳພີ ແລະ ຢືນຢັນວ່າພວກເຮົາແມ່ນປະຊາຊົນອັນແທ້ຈິງທີ່ສາມາດເຂົ້າສູ່ສະຫວັນໄດ້ນຳກັນ. ໃນທ່າມກາງປະຊາຊົນທີ່ຫາກໍຍອມຮັບເອົາຄວາມຈິງນັ້ນ, ບາງຄົນເຂົ້າໃຈຜິດ ແລະ ເວົ້າວ່າ ຄຣິສຕະຈັກນີ້ບໍ່ໄດ້ຮ້ອງຫາພະນາມຂອງພະເຢຊູ, ແຕ່ຮ້ອງຫາພະນາມຂອງພະຄຣິດອັນສັງຫົງ ແລະ ພະມານດາແຫ່ງສະຫວັນ, ເປັນຄຣິສຕະຈັກທີ່ແປກຫຼາຍ. ຄຣິສຕະຈັກຂອງພະເຈົ້າຂອງພວກເຮົາຮັກພະເຢຊູດ້ວຍສຸດຈິດສຸດໃຈ ແລະ ເຊື່ອໃນຄຳສັ່ງສອນທັງໝົດຂອງພະອົງ. ສະນັ້ນ, ເປັນຫຍັງພວກເຮົາຈຶ່ງຮ້ອງຫາພະນາມຂອງພະຄຣິດອັນສັງຫົງ, ບໍ່ແມ່ນຂອງພະເຢຊູ? ມີພະປະສົງອັນເລິກເຊິ່ງທີ່ມີຄວາມໝາຍເຊື່ອງຊ້ອນຂອງພະເຢຊູ. ເຫດຜົນທີ່ພວກເຮົາຮ້ອງຫາພະນາມຂອງພະອັນສັງຫົງແມ່ນ ພະເຢຊູໄດ້ຊົງໃຫ້ຄຳສັ່ງສອນກ່ຽວກັບເລື່ອງນີ້. ແລະ ຍ້ອນບັນດາຄຳສັ່ງສອນຂອງພະເຢຊູ, ພວກເຮົາມີພະມານດາເຢຣູຊາເລັມໃໝ່, ແມ່ນບໍ່? ໃນພະຄຳພີ, ຂໍໃຫ້ເຮົາຄົ້ນຫາວ່າເປັນຫຍັງພະເຈົ້າໄດ້ຊົງກ່າວວ່າ ຕ້ອງເປັນຊື່ພະຄຣິດອັນສັງຫົງ ແລະ ພະມານດາເຢຣູຊາເລັມໃໝ່ ທີ່ຕ້ອງມີສະຫງ່າລາສີໃນສະໄໝນີ້. ຂໍໃຫ້ເບິ່ງໃນປັນຍາຈານບົດທີ 3 ຂໍ້ທີ 1. ທຸກສິ່ງທີ່ເກີດຂຶ້ນຢູ່ໃນໂລກນີ້ເປັນໄປຕາມລະດູການ ແລະ ຫຍັງ? ແລະ ເວລາທີ່ພະເຈົ້າກຳນົດໄວ້. ທຸກສິ່ງມີກຳນົດເວລາ. ຖ້າພວກເຮົາບໍ່ເຂົ້າໃຈກ່ຽວກັບເວລາແລ້ວ, ພວກເຮົາບໍ່ສາມາດຮູ້ວ່າຄວາມເຊື່ອແບບໃດທີ່ພວກເຮົາຄວນມີເພື່ອຮັບຄວາມພົ້ນໃນສະໄໝຂອງພະບິດາ, ໃນສະໄໝຂອງພະບຸດ ແລະ ສະໄໝຂອງພະວິນຍານບໍລິສຸດ. ທຸກສິ່ງທີ່ເກີດຂຶ້ນຢູ່ໃນໂລກນີ້ເປັນໄປຕາມເວລາທີ່ພະເຈົ້າກຳນົດໄວ້. ເວລາ ແລະ ຕາມເວລາກຳນົດ. ໃນມື້ນີ້, ຂໍໃຫ້ເຮົາຈົດຈຳສອງຄຳນີ້ໄວ້ໃຫ້ດີ. ຂໍໃຫ້ເບິ່ງໃນຂໍ້ທີ 2. ພະອົງຕັ້ງໄວ້ເວລາສຳລັບເກີດ ແລະ ເວລາສຳລັບຕາຍ, ເວລາສຳລັບປູກ ແລະ ເວລາສຳລັບຫຼົກ, ເວລາສຳລັບຂ້າ ແລະ ເວລາສຳລັບປິ່ນປົວໃຫ້ດີ, ເວລາສຳລັບມ້າງລົງ ແລະ ເວລາສຳລັບກໍ່ສ້າງຂຶ້ນ. ພະອົງຕັ້ງເວລາສຳລັບໂສກເສົ້າ ແລະ ເວລາສຳລັບຊົມຊື່ນຍິນດີ, ເວລາສຳລັບໄວ້ທຸກ ແລະ ເວລາສຳລັບຟ້ອນລຳ, ເວລາສຳລັບໂຍນຫີນຖິ້ມ ແລະ ເວລາສຳລັບກອງຫີນໄວ້ຄືນ, ເວລາສຳລັບກອດຈູບ ແລະ ເວລາສຳລັບບໍ່ກອດຈູບ. ພະອົງຕັ້ງເວລາສຳລັບພົບພໍ້ ແລະ ເວລາສຳລັບສູນເສຍໄປ, ເວລາສຳລັບເກັບຮັກສາໄວ້ ແລະ ເວລາສຳລັບໂຍນຖິ້ມໄປ, ເວລາສຳລັບຈີກ ແລະ ເວລາສຳລັບຫຍິບ, ເວລາສຳລັບມິດ ແລະ ເວລາສຳລັບເວົ້າ. ພະອົງຕັ້ງເວລາສຳລັບຮັກ ແລະ ເວລາສຳລັບຊັງ, ເວລາສຳລັບເຮັດເສິກ ແລະ ເວລາສ້າງສັນຕິພາບ. ຄົນເຮົາໄດ້ຜົນປະໂຫຍດຫຍັງແດ່ຈາກວຽກງານທັງໝົດທີ່ຕົນເຮັດ? ຂ້າພະເຈົ້າຮູ້ຈັກພາລະອັນໜັກໜ່ວງທີ່ພະເຈົ້າວາງໄວ້ເທິງມະນຸດ. ໃນປັນຍາຈານບົດທີ 3 ຂໍ້ທີ 1 ມີກ່າວວ່າ, ທຸກສິ່ງທີ່ເກີດຂຶ້ນຢູ່ໃນໂລກນີ້ເປັນໄປຕາມເວລາທີ່ພະເຈົ້າຊົງກຳນົດໄວ້. ໂດຍຮັກສາຖ້ອຍຄຳເຫຼົ່ານີ້ໄວ້ໃນຈິດໃຈ, ຂໍໃຫ້ເຮົາຄິດກ່ຽວກັບເລື່ອງນີ້ນຳກັນ. ປັດຈຸບັນນີ້, ຄຣິສຕະຈັກສ່ວນຫຼາຍອະທິຖານໃນພະນາມຂອງພະເຢຊູ. ແຕ່ກ່ຽວກັບຄົນໃນສະໄໝກ່ອນພະເຢຊູໄດ້ຊົງປະສູດເດ, ພວກເຂົາໄດ້ອະທິຖານໃນພະນາມຂອງໃຜ? ພວກເຮົາຕ້ອງຄິດກ່ຽວກັບເລື່ອງນີ້. ຫຼັງຈາກນັ້ນ, ພວກເຮົາຈະສາມາດເຫັນທຸກຖ້ອຍຄຳຂອງພະຄຳພີດ້ວຍຄວາມເຂົ້າໃຈເຖິງເວລາ ແລະ ກຳນົດເວລາ. ປັດຈຸບັນນີ້, ທຸກຄົນອະທິຖານໃນພະນາມຂອງພະເຢຊູ. ແຕ່ວ່າຈະເປັນແນວໃດ ຖ້າບາງຄົນໄດ້ເວົ້າໃນສະໄໝຂອງອັບຣາຮາມວ່າ, ຂ້ອຍອະທິຖານໃນພະນາມອັນສັກສິດຂອງພະເຢຊູ? ຊາວອິດສະຣາເອນກໍຈະເວົ້າວ່າ, ລາວແປກປະຫຼາດແທ້, ລາວກຳລັງອ້ອນວອນອະທິຖານຫາພະເຈົ້າໃດ? ປັດຈຸບັນນີ້, ຄຣິສຕະຈັກທຸກແຫ່ງຄິດວ່າຖືກກຳນົດແລ້ວວ່າຕ້ອງອະທິຖານໃນພະນາມຂອງພະເຢຊູ. ແຕ່ຢ່າງໃດກໍຕາມ, ໃນສະໄໝຂອງໂມເຊ ຄື 1500 ປີ ກ່ອນພະເຢຊູຊົງປະສູດ, ພວກທ່ານຄິດວ່າປະຊາຊົນໄດ້ອ້ອນວອນໃນພະນາມອັນສັກສິດຂອງພະເຢຊູບໍ? ບໍ່, ພວກເຂົາບໍ່ໄດ້ອ້ອນວອນໃນພະນາມຂອງພະເຢຊູ. ເມື່ອເວົ້າເຖິງການອະທິຖານແມ່ນເປັນສ່ວນໜຶ່ງຂອງຄວາມພົ້ນ. ມີກຳນົດເວລາໃນການອະທິຖານໃນແຕ່ລະຊື່ ແລະ ມີຈຸດປະສົງຂອງການອະທິຖານໃນຊື່ນັ້ນ. ພວກເຮົາບໍ່ໄດ້ອະທິຖານໃນຊື່ໃດກໍໄດ້ຕາມທີ່ພວກເຮົາຕ້ອງການ. ໃນທ່າມກາງຫຼາຍສິ່ງທີ່ໄດ້ປະຕິບັດໃນຄຣິສຕະຈັກຂອງພວກເຮົາ, ບໍ່ມີສິ່ງໃດເລີຍທີ່ເຮັດໂດຍບໍ່ມີຄວາມໝາຍ, ມີເວລາ ແລະ ກຳນົດເວລາທີ່ແນ່ນອນ. ທຸກສິ່ງຕ້ອງເກີດຂຶ້ນຕາມລະບຽບການແຫ່ງຄວາມພົ້ນ, ຄືຕາມທາງແຫ່ງຄວາມພົ້ນ, ເຊິ່ງພະເຈົ້າໄດ້ຊົງມອບໃຫ້ພວກເຮົາໃນເວລາທີ່ກຳນົດ. ດັ່ງເຊັ່ນ ເທດສະການປາສະຄາ, ປະຊາຊົນໄດ້ປະຕິບັດຕາມແນວໃດໃນສະໄໝຂອງໂມເຊ? ພວກເຂົາໄດ້ຂ້າລູກແກະ ຫຼື ແບ້. ພວກເຂົາໄດ້ຂ້າສັດແທ້ໆ ແລະ ເອົາເລືອດທາໃສ່ທາງຂ້າງ ແລະ ທາງເທິງຂອງຂອບວົງປະຕູ ແລະ ໄດ້ກິນຊີ້ນປີ້ງດ້ວຍໄຟ. ນີ້ແມ່ນວິທີທີ່ພວກເຂົາໄດ້ປະຕິບັດຕາມປາສະຄາໃນສະໄໝນັ້ນ. ຢ່າງໃດກໍຕາມ, ນັ້ນແມ່ນວິທີແຫ່ງຄວາມພົ້ນທີ່ຖືກປະຕິບັດໃນສະໄໝຂອງພະບິດາ. ໃນສະໄໝຂອງພະບຸດ, ເວົ້າອີກຢ່າງໜຶ່ງວ່າ ໃນສະໄໝຂອງພະເຢຊູ, ພະເຈົ້າໄດ້ຊົງສັ່ງໃຫ້ປະຊາຊົນປະຕິບັດຕາມປາສະຄາຢ່າງໃດ? ພະເຈົ້າໄດ້ຊົງປ່ຽນວິທີປະຕິບັດຕາມດ້ວຍເຂົ້າຈີ່ ແລະ ເຫຼົ້າອະງຸ່ນ. ບໍ່ແມ່ນສະໄໝທີ່ພວກເຂົາສາມາດຖາມໄດ້ວ່າ ເປັນຫຍັງພວກເຮົາບໍ່ຂ້າແກະສຳລັບປາສະຄາ? ເປັນຫຍັງພວກເຮົາບໍ່ກິນຜັກຂົມ ແລະ ເຂົ້າຈີ່ບໍ່ມີເຊື້ອແປ້ງໃນປາສະຄາບໍ? ດັ່ງເຊັ່ນນີ້, ທຸກສິ່ງໄດ້ເກີດຂຶ້ນຢູ່ໃນໂລກນີ້ ເປັນໄປຕາມເວລາທີ່ພະເຈົ້າກຳນົດໄວ້. ໃນສະໄໝຂອງພະບິດາ, ເທດສະການປາສະຄາຖືກສະເຫຼີມສະຫຼອງພາຍໃຕ້ພະບັນຍັດຂອງພັນທະສັນຍາເດີມ ແລະ ມື້ພະກໍເຊັ່ນກັນ. ພວກເຮົາບໍ່ຕ້ອງນຳເອົາລະບຽບການຂອງພັນທະສັນຍາເດີມມາສູ່ສະໄໝຂອງພັນທະສັນຍາໃໝ່. ພວກເຮົາຕ້ອງຈື່ໄວ້ວ່າ ທຸກສິ່ງໄດ້ເກີດຂຶ້ນຢູ່ໃນໂລກນີ້ ເປັນໄປຕາມເວລາທີ່ພະເຈົ້າກຳນົດໄວ້. ສະນັ້ນ, ດຽວນີ້ເປັນຫຍັງພວກເຮົາຈຶ່ງອະທິຖານໃນພະນາມຂອງພະຄຣິດອານສັງຫົງ ແລະ ສັນລະເສີນພະນາມຂອງພະອົງ ແລະ ພະນາມຂອງເຢຣູຊາເລັມໃໝ່ເຊັ່ນກັນ? ເມື່ອພວກເຮົາເຂົ້າໃຈຢ່າງຈະແຈ້ງເຖິງເລື່ອງເຫຼົ່ານີ້ໂດຍຜ່ານພະຄຳພີແລ້ວ, ພວກເຮົາກໍສາມາດໄປສູ່ຄວາມພົ້ນທີ່ພະເຈົ້າໄດ້ຊົງສັນຍາໄດ້, ແມ່ນບໍ່? ຂໍໃຫ້ເບິ່ງໃນມັດທາຍ ບົດທີ 28 ຂໍ້ທີ 18. ພະເຢຊູໄດ້ຫຍັບເຂົ້າມາໃກ້ພວກເຂົາ ແລະ ກ່າວວ່າ, ສິດອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກຖືກມອບໃຫ້ເຮົາແລ້ວ. ດັ່ງນັ້ນ, ຈົ່ງໄປທົ່ວໂລກ, ສັ່ງສອນຄົນທຸກຊາດທຸກພາສາໃຫ້ເປັນສາວົກຂອງເຮົາ, ໃຫ້ເຂົາຮັບບັບຕິດສະມາໃນນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ ແລະ ສັ່ງສອນເຂົາໃຫ້ເຊື່ອຟັງທຸກໆສິ່ງທີ່ເຮົາໄດ້ສັ່ງພວກທ່ານ. ໃນທີ່ນີ້, ພະເຢຊູໄດ້ຊົງບອກບັນດາສາວົກຂອງພະອົງໃຫ້ບັບຕິດສະມາແກ່ປະຊາຊົນໃນຫຍັງ? ຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ ໃນພະນາມຂອງພະອົງໃນແຕ່ລະສະໄໝ. ພະບິດາແມ່ນພະເຈົ້າພະບິດາ ແລະ ພະບຸດແມ່ນພະເຈົ້າພະບຸດ. ນັ້ນແມ່ນ ພວກເຮົາຕ້ອງບັບຕິດສະມາໃຫ້ປະຊາຊົນໃນພະນາມຂອງພະເຈົ້າພະບິດາ, ພະເຈົ້າພະບຸດ ແລະ ພະເຈົ້າພະວິນຍານບໍລິສຸດ. ດັ່ງນັ້ນ, ບໍ່ໄດ້ໝາຍຄວາມວ່າມີຊື່ຂອງພະບິດາບໍ? ເນື່ອງຈາກວ່າມີຊື່ຂອງພະບິດາຢ່າງແນ່ນອນ, ພະເຈົ້າໄດ້ຊົງບອກພວກເຮົາໃຫ້ບັບຕິດສະມາໃນພະນາມນັ້ນ. ພວກເຮົາບໍ່ໄດ້ໃຫ້ບັບຕິດສະມາໃນຕຳແໜ່ງຂອງພະເຈົ້າ. ພະບິດາ, ພະບຸດ ແລະ ພະວິນຍານບໍລິສຸດບໍ່ແມ່ນຊື່. ໃນທີ່ນີ້, ພະເຢຊູໄດ້ຊົງກ່າວວ່າ, ຈົ່ງໃຫ້ເຂົາຮັບບັບຕິດສະມາໃນນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ໝາຍຄວາມວ່າ ມີຊື່ຂອງພະເຈົ້າພະບິດາ ແລະ ມີຊື່ຂອງພະເຈົ້າພະບຸດ ແລະ ມີຊື່ຂອງພະເຈົ້າພະວິນຍານບໍລິສຸດ. ບັນດາທ່ານ, ດັ່ງທີ່ພວກທ່ານຮູ້ດີ, ຊື່ຂອງພະເຈົ້າພະບິດາແມ່ນພະເຢໂຮວາ, ຊື່ຂອງພະເຈົ້າພະບຸດແມ່ນພະເຢຊູ. ສະນັ້ນ, ເນື່ອງຈາກພະເຢຊູໄດ້ຊົງກ່າວໃນນາມຂອງພະວິນຍານບໍລິສຸດ, ພະວິນຍານບໍລິສຸດຕ້ອງມີຫຍັງ? ພະອົງເຊັ່ນກັນຕ້ອງມີຊື່. ພະເຈົ້າຊົງແບ່ງໄລຍະເວລາຈາກສະໄໝອາດາມຈົນເຖິງສິ້ນສຸດຂອງໂລກ, ແບ່ງອອກເປັນສາມສະໄໝແຕກຕ່າງກັນ. ໃນສະໄໝທີ່ພະເຈົ້າຊົງນຳພາວຽກງານແຫ່ງຄວາມພົ້ນໃຫ້ແກ່ມະນຸດຊາດເປັນດັ່ງພະບິດານັ້ນ ຖືກເອີ້ນວ່າສະໄໝພະບິດາ. ໃນສະໄໝທີ່ພະເຈົ້າໄດ້ຊົງນຳພາວຽກງານແຫ່ງຄວາມພົ້ນໃຫ້ແກ່ມະນຸດຊາດເປັນດັ່ງພະບຸດນັ້ນ ຖືກເອີ້ນວ່າສະໄໝພະບຸດ. ແລະ ໃນສະໄໝນີ້ທີ່ພວກເຮົາກຳລັງດຳເນີນຊີວິດຢູ່ ແມ່ນສະໄໝຂອງພະວິນຍານບໍລິສຸດ. ເມື່ອພວກທ່ານຖາມຄຣິສຕະຈັກຕ່າງໆໃນໂລກວ່າ ດຽວນີ້ແມ່ນສະໄໝໃດ? ຈາກນັ້ນພວກເຂົາທັງໝົດກໍຈະຕອບວ່າ ແມ່ນສະໄໝພະວິນຍານບໍລິສຸດ. ພວກເຂົາເວົ້າວ່າ ສະໄໝນີ້ແມ່ນສະໄໝພະວິນຍານບໍລິສຸດ, ແຕ່ພວກເຂົາກຳລັງຮ້ອງຫາພະນາມຂອງພະຜູ້ຊ່ວຍໃຫ້ພົ້ນຂອງສະໄໝພະບຸດຢູ່. ພະຄຳພີມີກ່າວວ່າ ທຸກສິ່ງໄດ້ເກີດຂຶ້ນຢູ່ໃນໂລກນີ້ເປັນໄປຕາມເວລາທີ່ພະເຈົ້າກຳນົດໄວ້. ນີ້ແມ່ນເຫດຜົນທີ່ພະເຈົ້າຊົງມີຊື່ຂອງພະບິດາ, ຊື່ຂອງພະບຸດ ແລະ ຊື່ຂອງພະວິນຍານບໍລິສຸດ. ສະນັ້ນ, ພວກເຮົາເວົ້າວ່າ ພະບິດາ, ພະບຸດ ແລະ ພະວິນຍານບໍລິສຸດແມ່ນພະເຈົ້າອົງດຽວກັນ. ພວກເຮົາໄດ້ສຶກສາກ່ຽວກັບພະເຈົ້າສາມພະພາກ ແລະ ເຂົ້າໃຈກ່ຽວກັບເລື່ອງນີ້ເປັນຢ່າງດີແລ້ວ, ບໍ່ແມ່ນບໍ? ພະເຢໂຮວາ ແລະ ພະເຢຊູ ແລະ ພະວິນຍານບໍລິສຸດແມ່ນບໍ່ແຕກຕ່າງກັນ, ແຕ່ແມ່ນພະເຈົ້າອົງດຽວກັນ ແລະ ຄືກັນ. ພະເຈົ້າອົງດຽວສະແດງເປັນສາມບົດບາດທີ່ແຕກຕ່າງກັນ, ເຊັ່ນດຽວກັນກັບການປ່ຽນແປງສະພາບຂອງນ້ຳ. ເມື່ອນ້ຳເປັນທາດແລ້ວ, ມັນຖືກເອີ້ນວ່ານ້ຳ. ຢ່າງໃດກໍຕາມ, ເມື່ອມັນຖືກຕົ້ມທີ່ອຸນຫະພູມ 100 ອົງສາເຊ, ນ້ຳປ່ຽນເປັນຫຍັງ? ມັນບໍ່ຖືກເອີ້ນວ່ານ້ຳອີກຕໍ່ໄປ. ມັນຖືກເອີ້ນວ່າອາຍນ້ຳໃນສະພາບຂອງອາຍແກັສ. ສະພາບຂອງມັນປ່ຽນແປງ ແລະ ຊື່ຂອງມັນກໍປ່ຽນເຊັ່ນກັນ. ເມື່ອມັນຢູ່ທີ່ອຸນຫະພູມ 0 ອົງສາເຊ, ມີຫຍັງເກີດຂຶ້ນກັບນ້ຳນັ້ນ? ມັນປ່ຽນເປັນນ້ຳກ້ອນ. ເຖິງແມ່ນວ່າພວກມັນທັງໝົດແມ່ນນ້ຳ, ມັນຖືກເອີ້ນວ່ານ້ຳເມື່ອເປັນທາດແລ້ວ ແລະ ອາຍນ້ຳເມື່ອຢູ່ໃນສະພາບອາຍແກັສ ແລະ ນ້ຳກ້ອນເມື່ອເປັນທາດແຂງ. ຢ່າງໃດກໍຕາມ, ອົງປະກອບພື້ນຖານຂອງພວກມັນກໍຍັງແມ່ນ H2O ແມ່ນບໍ່? ໃນທຳນອງດຽວກັນ, ເຖິງແມ່ນວ່າພະເຈົ້າຊົງມີຊື່ທີ່ແຕກຕ່າງກັນ, ຄືຊື່ຂອງພະບິດາ, ຊື່ຂອງພະບຸດ ແລະ ຊື່ຂອງພະວິນຍານບໍລິສຸດ, ໂດຍພື້ນຖານແລ້ວ, ພະອົງກໍຊົງເປັນພະເຈົ້າອົງດຽວກັນ. ເພື່ອໃຫ້ຄວາມພົ້ນຂອງມະນຸດຊາດ, ພະເຈົ້າໄດ້ຊົງເຮັດພາລະກິດເປັນດັ່ງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ພະອົງຊົງກຳລັງນຳພາວຽກງານແຫ່ງຄວາມພົ້ນຈາກສະໄໝຂອງອາດາມຈົນເຖິງສຸດທ້າຍ. ພະເຈົ້າໄດ້ຊົງແບ່ງໄລຍະເວລາອອກເປັນສາມສະໄໝແຕກຕ່າງກັນ, ຄືສະໄໝພະບິດາ, ພະບຸດ ແລະ ພະວິນຍານບໍລິສຸດ, ແລະ ພະອົງກໍຊົງໃຊ້ຊື່ທີ່ແຕກຕ່າງກັນ. ເມື່ອພະອົງຊົງເຮັດພາລະກິດເປັນດັ່ງພະບິດາ, ພະອົງໄດ້ຊົງໃຊ້ພະນາມພະເຢໂຮວາ, ແລະ ເມື່ອພະອົງໄດ້ຊົງເຮັດພາລະກິດເປັນດັ່ງພະບຸດ, ພະອົງໄດ້ຊົງໃຊ້ພະນາມພະເຢຊູ. ສະນັ້ນ, ເມື່ອພະອົງຊົງເຮັດພາລະກິດໃນສະໄໝຂອງພະວິນຍານບໍລິສຸດເດ, ພະອົງຊົງນຳພາປະຊາຊົນສຸດທ້າຍຂອງພະອົງດ້ວຍພະນາມໃດ? ພວກເຮົາບໍ່ຕ້ອງຕື່ມສິ່ງໃດສິ່ງໜຶ່ງທີ່ບໍ່ມີໃນພະຄຳພີ, ແຕ່ຊື່ຂອງພະວິນຍານບໍລິສຸດແມ່ນມີໃນພະຄຳພີເປັນທີ່ຈະແຈ້ງແລ້ວ. ກ່ອນອື່ນໃດ, ຂໍໃຫ້ພວກເຮົາເບິ່ງວ່າ ພະເຈົ້າຊົງນຳພາວຽກງານແຫ່ງການໄຖ່ບາບໂດຍຜ່ານສາມສະໄໝທີ່ແຕກຕ່າງກັນ. ຂໍໃຫ້ເບິ່ງໃນເອຊາຍາບົດທີ 43 ຂໍ້ທີ 11. ເຮົາຜູ້ດຽວເທົ່ານັ້ນທີ່ເປັນພະຜູ້ເປັນເຈົ້າເດີ, ເຮົາແຕ່ຜູ້ດຽວຊ່ວຍຊູໝູ່ເຈົ້າໃຫ້ພົ້ນໄດ້. ພະຄຳພີໄດ້ກ່າວຢ່າງຊັດເຈນວ່າ ບໍ່ມີພະຜູ້ຊ່ວຍໃຫ້ພົ້ນອື່ນໃດນອກຈາກພະເຢໂຮວາ. ພວກເຮົາສາມາດມີການແປຄວາມໝາຍທີ່ແຕກຕ່າງກ່ຽວກັບຄຳສັ່ງສອນນີ້ໄດ້ບໍ່? ພະເຈົ້າໄດ້ຊົງກ່າວໄວ້ຢ່າງຊັດເຈນວ່າ ບໍ່ມີພະຜູ້ຊ່ວຍໃຫ້ພົ້ນອື່ນໃດນອກຈາກພະເຢໂຮວາ. ແຕ່ເປັນຫຍັງທຸກຄົນກຳລັງຊອກຫາພະເຢຊູ? ພວກເຂົາຄວນຊອກຫາພະເຢໂຮວາ ບໍ່ແມ່ນບໍ? ອີງຕາມພະຄຳພີ, ພວກເຂົາຄວນເວົ້າວ່າ, ໂອ ພະຜູ້ເປັນເຈົ້າ, ພະເຢໂຮວາເອີຍ, ໂປດຊ່ວຍພວກຜູ້ຂ້າແດ່ທ້ອນ, ພວກຜູ້ຂ້າອ້ອນວອນໃນພະນາມອັນສັກສິດຂອງພະເຈົ້າພະເຢໂຮວາ. ຢ່າງໃດກໍຕາມ, ຫຼາຍຄົນກຳລັງເວົ້າວ່າ, ລູກອ້ອນວອນໃນພະນາມຂອງພະເຢຊູ, ພະເຢຊູ, ໂປດຊ່ວຍພວກລູກດ້ວຍ. ໃນເອຊາຍາບົດທີ 43 ຂໍ້ທີ 11 ພະເຈົ້າໄດ້ຊົງກ່າວຢ່າງຊັດເຈນວ່າ, ເຮົາຜູ້ດຽວເທົ່ານັ້ນທີ່ເປັນພະຜູ້ເປັນເຈົ້າເດີ, ເຮົາແຕ່ຜູ້ດຽວຊ່ວຍຊູໝູ່ເຈົ້າໃຫ້ພົ້ນໄດ້. ມີກຳນົດເວລາເມື່ອພະເຢໂຮວາຊົງເປັນພະຜູ້ຊ່ວຍໃຫ້ພົ້ນ. ພະຄຳພີເອີ້ນສະໄໝນີ້ວ່າສະໄໝພະບິດາ. ສະນັ້ນ, ຂໍໃຫ້ຈັບເອຊາຍາບົດທີ 43 ຂໍ້ທີ 11 ໄວ້ ແລະ ເປີດເບິ່ງກິດຈະການບົດທີ 4 ນຳກັນ. ກິດຈະການບົດທີ 4 ຂໍ້ທີ 11. ພະເຢຊູແມ່ນຜູ້ທີ່ມີຂຽນໄວ້ໃນພະຄຳພີວ່າ, ຫີນທີ່ພວກທ່ານຊ່າງກໍໄດ້ໂຍນຖິ້ມ ກໍໄດ້ກາຍເປັນຫີນເສົາເອກ. ຄວາມພົ້ນມີໄດ້ໂດຍທາງພະອົງແຕ່ຜູ້ດຽວ. ໃນທົ່ວໃຕ້ຟ້ານີ້ບໍ່ມີນາມອື່ນໃດທີ່ພະເຈົ້າໂຜດແກ່ມະນຸດເພື່ອໃຫ້ເຂົາພົ້ນໄດ້. ທັງພະຄຳເອຊາຍາບົດທີ 43 ຂໍ້ທີ 11 ແລະ ກິດຈະການບົດທີ 4 ຂໍ້ທີ 11 ແມ່ນພະຄຳພີອັນດຽວກັນ, ແຕ່ໃຫ້ຄຳສັ່ງສອນສອງຢ່າງທີ່ແຕກຕ່າງກັນ. ໃນເອຊາຍາບົດທີ 43 ພະເຈົ້າໄດ້ຊົງກ່າວວ່າ, ບໍ່ມີພະຜູ້ຊ່ວຍໃຫ້ພົ້ນອື່ນໃດນອກຈາກພະເຢໂຮວາ. ແຕ່ຢ່າງໃດກໍຕາມ, ໃນກິດຈະການບົດທີ 4 ພັດມີກ່າວວ່າ, ໃນທົ່ວໃຕ້ຟ້ານີ້ບໍ່ມີນາມອື່ນໃດທີ່ພະເຈົ້າໄດ້ໃຫ້ແກ່ມະນຸດນອກຈາກພະເຢຊູທີ່ສາມາດຊ່ວຍເຂົາໃຫ້ພົ້ນ. ເມື່ອບັນດາຜູ້ທີ່ເຊື່ອໃນພະເຈົ້າເບິ່ງພະຄຳນີ້, ພວກເຂົາອາດຄິດວ່າພະຄຳພີມີຄວາມຂັດແຍ່ງກັນຫຼາຍແທ້. ໃນປຶ້ມພະຄຳເອຊາຍາກ່າວວ່າ ພະເຢໂຮວາແມ່ນພະຜູ້ຊ່ວຍໃຫ້ພົ້ນ ແລະ ໃນປຶ້ມພະຄຳກິດຈະການພັດກ່າວວ່າ ພະເຢຊູເປັນພະຜູ້ຊ່ວຍໃຫ້ພົ້ນ. ພວກເຮົາຈະເຂົ້າໃຈກ່ຽວກັບເລື່ອງນີ້ໄດ້ແນວໃດ? ພະຄຳພີແມ່ນພະຄຳຂອງພະເຈົ້າທີ່ຖືກບັນທຶກໄວ້ໃນປຶ້ມຫົວດຽວ. ໃນທີ່ນີ້ ພວກເຮົາຕ້ອງເຂົ້າໃຈວ່າ ໃນສະໄໝຂອງພະບິດາ, ປະຊາຊົນໄດ້ຮ້ອງຫາພະເຈົ້າພະເຢໂຮວາເພື່ອຄວາມພົ້ນ ແລະ ໃນສະໄໝຂອງພະບຸດທີ່ພະເຢຊູຊົງນຳພາມະນຸດຊາດເປັນດັ່ງພະຜູ້ຊ່ວຍໃຫ້ພົ້ນ. ນີ້ແມ່ນເຫດຜົນທີ່ພະຄຳພີມີກ່າວວ່າ ມີຫຍັງສຳລັບທຸກສິ່ງ, ທຸກສິ່ງທີ່ເກີດຂຶ້ນໃນໂລກນີ້ເປັນໄປຕາມເວລາທີ່ພະເຈົ້າກຳນົດໄວ້. ມີກຳນົດເວລາທີ່ປະຊາຊົນໄດ້ຮັບຄວາມພົ້ນໂດຍການຮ້ອງຫາພະນາມຂອງພະເຢໂຮວາ ແລະ ມີກຳນົດເວລາສຳລັບປະຊາຊົນທີ່ໄດ້ຮັບຄວາມພົ້ນໂດຍການຮ້ອງຫາພະນາມຂອງພະເຢຊູ. ໃນສະໄໝຂອງພະບິດາ, ທຸກຄົນຄວນຮ້ອງຫາພະນາມຂອງພະເຢໂຮວາເພື່ອຮັບຄວາມພົ້ນ. ຢ່າງໃດກໍຕາມ, ບັດນີ້ແມ່ນສະໄໝຂອງພະບຸດ ເມື່ອປະຊາຊົນຈະຖືກຊ່ວຍໃຫ້ພົ້ນໂດຍເອີ້ນພະນາມຂອງພະເຢຊູ. ຖ້າປະຊາຊົນຮ້ອງຫາພະນາມຂອງພະເຢໂຮວາໃນສະໄໝຂອງພະເຢຊູ, ສະໄໝຂອງພະບຸດ, ພວກເຂົາສາມາດຮັບຄວາມພົ້ນໄດ້ບໍ່? ບໍ່ໄດ້. ຈະເປັນແນວໃດ ຖ້າປະຊາຊົນເອີ້ນຫາພະນາມຂອງພະເຢຊູໃນສະໄໝຂອງພະບິດາ, ໃນເວລາທີ່ພະເຢໂຮວາຊົງເຮັດວຽກເປັນພະຜູ້ຊ່ວຍໃຫ້ພົ້ນ, ພວກເຂົາສາມາດຮັບຄວາມພົ້ນໄດ້ບໍ່? ບໍ່ໄດ້. ເພາະວ່າທຸກສິ່ງທຸກຢ່າງມີກຳນົດເວລາ. ຖ້າພວກເຮົາອ່ານພະຄຳພີໂດຍປາສະຈາກຄວາມເຂົ້າໃຈກ່ຽວກັບການກຳນົດເວລາແລ້ວ, ທຸກໆສິ່ງໃນພະຄຳພີກໍເບິ່ງຄືວ່າຂັດແຍ່ງກັນ. ຜູ້ປະກາດພະຄຳເອຊາຍາໄດ້ກ່າວວ່າ ພະເຢໂຮວາຊົງເປັນພະຜູ້ຊ່ວຍໃຫ້ພົ້ນ, ແຕ່ໃນປຶ້ມພະຄຳກິດຈະການພັດກ່າວວ່າ ພະເຢຊູຊົງເປັນພະຜູ້ຊ່ວຍໃຫ້ພົ້ນ. ພະຜູ້ຊ່ວຍໃຫ້ພົ້ນອົງໃດທີ່ພວກເຮົາຕ້ອງເຊື່ອເພື່ອໄປສະຫວັນ? ໃນທີ່ນີ້ ພວກເຮົາຕ້ອງເຂົ້າໃຈວ່າມີສະໄໝຂອງພະບິດາ, ສະໄໝຂອງພະບຸດ ແລະ ສະໄໝຂອງພະວິນຍານບໍລິສຸດ. ສະໄໝກ່ອນທີ່ພະເຢຊູໄດ້ຊົງສະເດັດມາແມ່ນສະໄໝຂອງພະບິດາ ແລະ ຫຼັງຈາກສະໄໝທີ່ພະເຢຊູຊົງສະເດັດມາແມ່ນສະໄໝຂອງພະບຸດ. ກ່ອນພະເຢຊູໄດ້ຊົງປະສູດໃນໂລກນີ້, ບໍ່ມີໃຜເວົ້າວ່າ ຂ້ອຍອ້ອນວອນອະທິຖານໃນພະນາມອັນສັກສິດຂອງພະເຢຊູ. ພວກເຂົາທັງໝົດອະທິຖານໃນນາມຂອງໃຜ? ໃນພະນາມຂອງພະເຢໂຮວາ. ອັບຣາຮາມໄດ້ອ້ອນວອນໃນພະນາມຂອງພະເຢໂຮວາ. ໂມເຊ ແລະ ເອລີຢາກໍເຊັ່ນກັນ ໄດ້ອ້ອນວອນອະທິຖານໃນພະນາມຂອງພະເຢໂຮວາ. ພວກເຂົາທັງໝົດໄດ້ອ້ອນວອນໃນພະນາມຂອງພະຜູ້ເປັນເຈົ້າພະເຢໂຮວາ, ບໍ່ແມ່ນພະນາມຂອງພະເຢຊູ. ແຕ່ຍ້ອນວ່າທຸກສິ່ງມີກຳນົດເວລາ, ເວລາທີ່ຄວາມພົ້ນໄດ້ຖືກມອບໃຫ້ໃນພະນາມຂອງພະເຢໂຮວາໄດ້ຜ່ານໄປ ແລະ ສະໄໝຂອງພະບຸດກໍໄດ້ເລີ່ມຂຶ້ນ. ຈາກນັ້ນມາ, ຖ້າປະຊາຊົນບໍ່ອະທິຖານໃນພະນາມຂອງພະເຢຊູ, ພວກເຂົາກໍບໍ່ສາມາດໄດ້ຮັບຄຳຕອບໃນການອະທິຖານຂອງພວກເຂົາ. ເມື່ອພວກເຮົາເຂົ້າໃຈກ່ຽວກັບເລື່ອງນີ້ແລ້ວ, ພວກເຮົາສາມາດເຂົ້າໃຈໄດ້ວ່າຕ້ອງມີສະໄໝສຸດທ້າຍ, ຄືສະໄໝພະວິນຍານບໍລິສຸດ. ໃນສະໄໝຂອງພະບິດາ, ພະຜູ້ຊ່ວຍໃຫ້ພົ້ນແມ່ນພະເຢໂຮວາ. ໃນສະໄໝຂອງພະບຸດ, ພະຜູ້ຊ່ວຍໃຫ້ພົ້ນແມ່ນພະເຢຊູ. ສະນັ້ນ, ແມ່ນໃຜເປັນພະຜູ້ຊ່ວຍໃຫ້ພົ້ນໃນສະໄໝຂອງພະວິນຍານບໍລິສຸດ? ກ່ຽວກັບເລື່ອງນີ້, ຂໍໃຫ້ພວກເຮົາເບິ່ງຄຳສັ່ງສອນທີ່ພະເຢຊູໄດ້ຊົງມອບໃຫ້ອັກຄະທູດໂຢຮັນໂດຍຜ່ານນິມິດ. ຂໍໃຫ້ເບິ່ງໃນພະນິມິດບົດທີ 3, ພະນິມິດບົດທີ 3 ຂໍ້ທີ 12. ເຮົາຈະຕັ້ງຜູ້ທີ່ມີໄຊຊະນະໃຫ້ເປັນເສົາໃນວິຫານແຫ່ງພະເຈົ້າຂອງເຮົາ ແລະ ລາວຈະບໍ່ອອກຈາກພະວິຫານໄປຈັກເທື່ອ. ເຮົາຈະຈາລຶກໃສ່ຕົວລາວນາມແຫ່ງພະເຈົ້າຂອງເຮົາ ແລະ ຊື່ເມືອງແຫ່ງພະເຈົ້າຂອງເຮົາຄື ກຸງເຢຣູຊາເລັມໃໝ່ ເຊິ່ງຈະລົງມາແຕ່ສະຫວັນຈາກພະເຈົ້າຂອງເຮົາ. ເຮົາຍັງຈະຈາລຶກນາມໃໝ່ຂອງເຮົາໃສ່ຕົວຂອງຜູ້ນັ້ນ. ເຮົາ ໃນທີ່ນີ້ແມ່ນໃຜ? ພະເຢຊູ. ພະເຢຊູໄດ້ຊົງກ່າວວ່າ ເຮົາຍັງຈະຈາລຶກນາມໃໝ່ຂອງເຮົາໃສ່ຕົວຂອງຜູ້ນັ້ນ. ພະເຢຊູຈະມີນາມໃໝ່. ສະນັ້ນ, ນາມໃໝ່ຂອງພະເຢຊູຈະຖືກໃຊ້ໃນສະໄໝໃດ? ໃນມັດທາຍບົດທີ 28 ຂໍ້ທີ 18 ພະເຢຊູໄດ້ຊົງກ່າວວ່າ ຈົ່ງໃຫ້ເຂົາຮັບບັບຕິສະມາໃນນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ຊື່ຂອງພະບິດາແມ່ນພະເຢໂຮວາ, ຊື່ຂອງພະບຸດແມ່ນພະເຢຊູຄຣິດ. ສະນັ້ນ, ຕ້ອງມີຊື່ຂອງພະວິນຍານບໍລິສຸດເຊັ່ນກັນ, ແມ່ນບໍ່? ກ່ຽວກັບຊື່ນີ້, ພະເຢຊູໄດ້ຊົງກ່າວວ່າ ເຮົາຈະມີຊື່ໃໝ່ ໂດຍຜ່ານນິມິດຂອງອັກຄະທູດໂຢຮັນ. ຊື່ໃໝ່ຂອງໃຜທີ່ຈະຖືກໃຊ້ໃນສະໄໝຂອງພະວິນຍານບໍລິສຸດ? ແມ່ນຊື່ໃໝ່ຂອງພະເຢຊູ. ຂໍໃຫ້ເຮົາຢືນຢັນນຳກັນວ່າ ພະເຢຊູແມ່ນຜູ້ທີ່ພະນິມິດໄດ້ບັນທຶກໄວ້. ພະນິມິດບົດທີ 1 ຂໍ້ທີ 1. ພະຄຳເຫຼັ້ມນີ້ເປັນບົດບັນທຶກເຫດການຕ່າງໆທີ່ພະເຢຊູຄຣິດໄດ້ເປີດເຜີຍ. ພະເຈົ້າໄດ້ໃຫ້ນິມິດນີ້ແກ່ພະອົງ ເພື່ອສະແດງໃຫ້ບັນດາຜູ້ຮັບໃຊ້ຂອງພະອົງໄດ້ເຫັນເຫດການທີ່ຈະຕ້ອງເກີດຂຶ້ນໃນບໍ່ຊ້ານີ້. ພະຄຣິດໄດ້ເຮັດໃຫ້ສິ່ງເຫຼົ່ານີ້ເປັນທີ່ຮູ້ຈັກແກ່ໂຢຮັນຜູ້ຮັບໃຊ້ຂອງພະອົງ ໂດຍໃຊ້ທູດສະຫວັນຂອງພະອົງໄປຫາເພິ່ນ. ນີ້ແມ່ນນິມິດຂອງໃຜ? ໃນທີ່ນີ້ ພະເຢຊູຊົງກຳລັງປະທານນິມິດໃຫ້ແກ່ອັກຄະທູດໂຢຮັນ. ສະນັ້ນ, ພວກເຮົາສາມາດເຂົ້າໃຈໄດ້ຢ່າງງ່າຍດາຍວ່າ ຄຳວ່າ ເຮົາ ຢູ່ໃນນາມໃໝ່ຂອງເຮົາ ໃນພະນິມິດບົດທີ 3 ຂໍ້ທີ 12 ນັ້ນໝາຍເຖິງພະເຢຊູ. ນາມໃໝ່ຂອງພະເຢຊູສາມາດເປັນພະເຢຊູອີກໄດ້ບໍ່? ນາມໃໝ່ຂອງພະເຢຊູບໍ່ສາມາດເປັນນາມພະເຢຊູອີກ. ນາມຂອງພະບິດາແມ່ນພະເຢໂຮວາ ແລະ ນາມຂອງພະບຸດແມ່ນພະເຢຊູ. ສະນັ້ນ, ໃນສະໄໝຂອງພະວິນຍານບໍລິສຸດ ເຊິ່ງເປັນສະໄໝສຸດທ້າຍນີ້, ພະເຈົ້າຕ້ອງມີຊື່ຢ່າງແນ່ນອນເພື່ອດຳເນີນພາລະກິດ. ສະນັ້ນ, ຊື່ນັ້ນແມ່ນຫຍັງ? ໃນພະນິມິດບົດທີ 3 ພະເຈົ້າຊົງໃຫ້ພວກເຮົາຮູ້ວ່ານັ້ນແມ່ນຊື່ໃໝ່. ໃນພະນິມິດບົດທີ 2 ຂໍ້ທີ 17 ມີບັນທຶກໄວ້ວ່າ, ໃຜມີຫູຟັງ, ຈົ່ງຟັງຂໍ້ຄວາມທີ່ພະວິນຍານກ່າວແກ່ຄຣິສຕະຈັກທັງຫຼາຍ. ສຳລັບຜູ້ທີ່ມີໄຊຊະນະ, ເຮົາຈະເອົາມານາທີ່ເຮົາເຊື່ອງໄວ້ໃຫ້ແກ່ພວກເຂົາ. ເຮົາຈະໃຫ້ເຂົາແຕ່ລະຄົນໄດ້ມີຫີນຂາວ ທີ່ມີຊື່ໃໝ່ຖືກຈາລຶກໄວ້ຢ່າງບໍ່ມີຜູ້ໃດຮູ້ ນອກຈາກຜູ້ທີ່ໄດ້ຮັບຫີນນີ້ເທົ່ານັ້ນ. ສະນັ້ນ, ຫີນໃນທີ່ນີ້ໝາຍເຖິງໃຜ? ຂໍໃຫ້ເຮົາຄົ້ນຫາຄຳຕອບວ່າໝາຍເຖິງໃຜ. ເບິ່ງໃນ 1 ເປໂຕ ບົດທີ 2 ຂໍ້ທີ 4. ຈົ່ງມາຫາພະຜູ້ເປັນເຈົ້າ, ສີລາມີຊີວິດທີ່ມະນຸດໄດ້ປະຖິ້ມເພາະຖືວ່າໄຮ້ຄຸນຄ່າ, ແຕ່ພະເຈົ້າໄດ້ເລືອກພະອົງໄວ້ເພາະເປັນສີລາອັນມີຄ່າ. ແມ່ນໃຜທີ່ຖືກເອີ້ນວ່າສີລາມີຊີວິດ? ພະເຢຊູຖືກເອີ້ນວ່າເປັນສີລາ. ພະອົງຖືກເອີ້ນວ່າເປັນສີລາ ຫຼື ຫີນ. ຈົ່ງມາດັ່ງສີລາມີຊີວິດ, ໂດຍໃຫ້ພວກທ່ານຖືກໃຊ້ໃນການກໍ່ສ້າງເປັນວິຫານຝ່າຍຈິດວິນຍານ, ບ່ອນທີ່ພວກທ່ານຮັບໃຊ້ພະອົງໃນຖານະເປັນປະໂລຫິດຜູ້ບໍລິສຸດ ເພື່ອຖວາຍເຄື່ອງບູຊາຝ່າຍຈິດວິນຍານ ແລະ ເປັນທີ່ພໍໃຈພະເຈົ້າໂດຍທາງພະເຢຊູຄຣິດ. ຕາມທີ່ມີຂຽນໄວ້ໃນພະຄຳພີວ່າ, ເຮົາໄດ້ເລືອກສີລາມີຄ່າກ້ອນໜຶ່ງ ທີ່ເຮົາວາງເປັນສີລາເສົາເອກໃນຊີໂອນ. ຜູ້ໃດກໍຕາມທີ່ເຊື່ອໃນສີລານັ້ນ ຈະບໍ່ຖືກເຮັດໃຫ້ຜິດຫວັງຈັກເທື່ອ. ສີລານີ້ມີຄ່າສູງຫຼາຍສຳລັບພວກທ່ານຜູ້ເຊື່ອຖື, ແຕ່ສຳລັບພວກບໍ່ເຊື່ອຖືນັ້ນ, ສີລາທີ່ຊ່າງກໍປະຖິ້ມ ເພາະຖືວ່າໄຮ້ຄຸນຄ່າ, ກໍກາຍເປັນສີລາເສົາເອກສຳຄັນທີ່ສຸດ. ແລະ ຕາມທີ່ມີຂຽນໄວ້ໃນພະຄຳພີບ່ອນອື່ນອີກວ່າ, ອັນນີ້ຄືສີລາທີ່ຈະເຮັດໃຫ້ຄົນຕຳສະດຸດ, ເຊິ່ງເຮັດໃຫ້ເຂົາສະດຸດລົ້ມ. ເຂົາສະດຸດກໍເພາະເຂົາບໍ່ໄດ້ເຊື່ອໃນພະຄຳ. ນີ້ແມ່ນພະປະສົງຂອງພະເຈົ້າສຳລັບເຂົາ. ໃນທີ່ນີ້ ອີງຕາມພະຄຳໃນ 1 ເປໂຕ ບົດທີ 2, ສີລາເສົາເອກ, ສີລາທີ່ມີຄ່າ, ສີລາທີ່ມະນຸດໄດ້ປະຖິ້ມ ແລະ ສີລາມີຊີວິດ ໝາຍເຖິງໃຜ? ພະເຢຊູ. ໃສ່ຫີນນັ້ນ, ນັ້ນແມ່ນໃສ່ພະເຢຊູ. ຈາລຶກຫຍັງໃສ່? ພະເຢຊູໄດ້ຊົງກ່າວວ່າ, ເຮົາຈະຈາລຶກນາມໃໝ່ຂອງເຮົາໃສ່ຫີນນັ້ນ. ຊື່ໃໝ່ຂອງພະເຢຊູແມ່ນຊື່ທີ່ຈະຖືກໃຊ້ໃນສະໄໝຂອງພະວິນຍານບໍລິສຸດ. ປັດຈຸບັນນີ້ຫຼາຍຄົນບໍ່ມີຄວາມເຂົ້າໃຈເປັນຢ່າງດີກ່ຽວກັບພະຄຣິດ, ສະນັ້ນພວກເຂົາເຂົ້າໃຈຜິດ ແລະ ຄິດວ່າຄຣິສຕະຈັກຂອງພະເຈົ້າບໍ່ເຊື່ອໃນພະເຢຊູ. ເນື່ອງຈາກພວກເຮົາເຊື່ອໃນພະເຢຊູຢ່າງແທ້ຈິງ, ພວກເຮົາຈຶ່ງເຊື່ອໃນພະນາມໃໝ່ຂອງພະເຢຊູເຊັ່ນດຽວກັນ, ບໍ່ແມ່ນບໍ? ທຸກຄົນເອີ້ນສະໄໝນີ້ວ່າສະໄໝພະວິນຍານບໍລິສຸດ, ແຕ່ພວກເຂົາບໍ່ເຂົ້າໃຈກ່ຽວກັບຊື່ຂອງພະຜູ້ຊ່ວຍໃຫ້ພົ້ນໃນສະໄໝຂອງພະວິນຍານບໍລິສຸດ, ແລະ ພວກເຂົາກໍບໍ່ໄດ້ອະທິຖານໃນຊື່ນັ້ນດ້ວຍ. ຄວາມເຊື່ອດັ່ງເຊັ່ນນັ້ນບໍ່ເໝາະສົມກັບສະໄໝນີ້. ຈະເປັນຢ່າງໃດຖ້າຫາກວ່າປະຊາຊົນເຊື່ອໃນພະເຈົ້າໃນສະໄໝພັນທະສັນຍາໃໝ່ ໄດ້ປະຕິບັດຕາມປັດສະຄາດ້ວຍການຫຼັ່ງໄຫຼເລືອດຂອງລູກແກະ ຫຼື ແບ້ ດັ່ງປະຊາຊົນໃນສະໄໝພັນທະສັນຍາເດີມ, ອີງຕາມພະບັນຍັດຂອງໂມເຊ? ພະເຢຊູຈະຊົງພໍໃຈກັບປັດສະຄານັ້ນບໍ? ລະບຽບການຂອງການເສຍສະຫຼະທຸກຢ່າງມີຫຍັງ? ມີກຳນົດເວລາ. ກໍເຊັ່ນດຽວກັນກັບຊື່ຂອງພະຜູ້ຊ່ວຍໃຫ້ພົ້ນ. ພະເຈົ້າຊົງແບ່ງເປັນແຕ່ລະສະໄໝກ່ຽວກັບຊື່ຂອງພະຜູ້ຊ່ວຍໃຫ້ພົ້ນ. ພວກເຮົາໄດ້ສຶກສາກ່ຽວກັບຊື່ຂອງພະຜູ້ຊ່ວຍໃຫ້ພົ້ນໃນແຕ່ລະສະໄໝແລ້ວ. ແລະ ບັດນີ້ຂໍໃຫ້ເຮົາເບິ່ງວ່າຄວນເປັນພິຍານຂອງໃຜໃນແຕ່ລະສະໄໝ. ພະຄຳພີໃຫ້ຄຳຕອບທີ່ຖືກຕ້ອງກ່ຽວກັບເລື່ອງນີ້ແກ່ພວກເຮົາເຊັ່ນກັນ. ຂໍໃຫ້ເບິ່ງໃນເອຊາຍາບົດທີ 43 ຂໍ້ທີ 10. ພິຍານຂອງເຮົານັ້ນຄືປະຊາຊົນອິດສະຣາເອນ. ພວກເຂົາຄວນເປັນພິຍານຂອງໃຜ? ພວກເຂົາຄວນເປັນພິຍານຂອງພະເຢໂຮວາ. ໃນປັດຈຸບັນນີ້ ມີຫຼາຍຄົນທີ່ເອີ້ນຕົນເອງວ່າເປັນພະຍານຂອງພະເຢໂຮວາ, ເຊິ່ງບໍ່ໄດ້ໄຈ້ແຍກວ່າດຽວນີ້ແມ່ນສະໄໝໃດ. ເວລາທີ່ຄວນເປັນພະຍານຂອງພະເຢໂຮວານັ້ນໄດ້ສິ້ນສຸດລົງເມື່ອສະໄໝຂອງພະບິດາສິ້ນສຸດ. ພະເຈົ້າໄດ້ຊົງສຳເລັດວຽກງານແຫ່ງຄວາມພົ້ນທີ່ເປັນດັ່ງພະເຢໂຮວາ. ພະຍານຂອງເຮົານັ້ນຄືປະຊາຊົນອິດສະຣາເອນ. ເຮົາໄດ້ເລືອກໝູ່ເຈົ້າໃຫ້ມາເປັນຜູ້ຮັບໃຊ້. ສະນັ້ນ, ຂໍໃຫ້ພວກເຮົາເບິ່ງວ່າພວກເຮົາຄວນເປັນພະຍານຂອງໃຜເມື່ອປ່ຽນເປັນສະໄໝຂອງພະບຸດ. ຂໍໃຫ້ເບິ່ງກິດຈະການບົດທີ 1 ຂໍ້ທີ 6. ເມື່ອພວກອັກຄະທູດມາເຕົ້າໂຮມກັນເພື່ອພົບພະເຢຊູ, ພວກເຂົາຈຶ່ງຖາມພະອົງວ່າ, ພະຜູ້ເປັນເຈົ້າຂ້າ, ພະອົງຈະໃຫ້ຊົນຊາດອິດສະຣາເອນໄດ້ຄອງອຳນາດຄືນໃນເວລານີ້ບໍ? ພະເຢຊູຕອບພວກເຂົາວ່າ, ພະບິດາຂອງເຮົາເທົ່ານັ້ນທີ່ມີສິດຕັດສິນໃຈຕັ້ງເວລາ ແລະ ໂອກາດສຳລັບການນີ້ ແລະ ບໍ່ແມ່ນໜ້າທີ່ຂອງພວກທ່ານທີ່ຈະຮູ້ເລື່ອງນີ້. ສ່ວນພວກທ່ານນັ້ນ, ເມື່ອພະວິນຍານບໍລິສຸດລົງມາເຖິງພວກທ່ານ, ພວກທ່ານຈະເຕັມໄປດ້ວຍລິດເດດ ແລະ ຈະເປັນພະຍານໃຫ້ແກ່ເຮົາໃນກຸງເຢຣູຊາເລັມ, ໃນທົ່ວທັງແຂວງຢູດາຍ ແລະ ຊາມາເຣຍ ແລະ ເຖິງທີ່ສຸດແຜ່ນດິນໂລກ. ໃນທີ່ນີ້, ພະຍານໃຫ້ແກ່ເຮົາແມ່ນພະຍານຂອງໃຜ? ພະເຢຊູໄດ້ຊົງກ່າວວ່າ, ພວກເຮົາຄວນເປັນພະຍານຂອງພະອົງ, ຄືເປັນພະຍານຂອງພະເຢຊູ. ປຶ້ມພະຄຳເອຊາຍາມີກ່າວວ່າ, ພວກເຮົາຄວນເປັນພະຍານຂອງພະເຢໂຮວາ, ແລະ ປຶ້ມພະຄຳກິດຈະການມີກ່າວວ່າ, ພວກເຮົາຄວນເປັນພະຍານຂອງພະເຢຊູ. ເລື່ອງນີ້ສະແດງໃຫ້ພວກເຮົາຮູ້ເຖິງຫຍັງ? ສະແດງໃຫ້ພວກເຮົາຮູ້ວ່າມີກຳນົດເວລາສຳລັບແຕ່ລະສະໄໝເພື່ອໃຫ້ຄວາມພົ້ນ, ບໍ່ແມ່ນບໍ? ມີສະໄໝສຳລັບປະຊາຊົນທີ່ຈະໄດ້ຮັບຄວາມພົ້ນໃນພະນາມຂອງພະເຢໂຮວາ ແລະ ຄວນເປັນພະຍານຂອງພະເຢໂຮວາ, ແລະ ມີສະໄໝສຳລັບປະຊາຊົນທີ່ຈະໄດ້ຮັບຄວາມພົ້ນໃນພະນາມຂອງພະເຢຊູ ແລະ ຄວນເປັນພະຍານຂອງພະເຢຊູ. ສະນັ້ນ, ພວກເຮົາຄວນເປັນພະຍານຂອງໃຜໃນສະໄໝສຸດທ້າຍນີ້? ພວກເຮົາຄວນເປັນພະຍານຂອງພະເຢໂຮວາບໍ ຫຼື ພະເຢຊູບໍ? ພວກເຮົາຄວນເປັນພະຍານຂອງຊື່ໃໝ່. ຕໍ່ໄປນີ້, ຂໍໃຫ້ພວກເຮົາເບິ່ງຄຳສັ່ງສອນກ່ຽວກັບການອ້ອນວອນອະທິຖານນຳກັນ. ດັ່ງທີ່ຂ້າພະເຈົ້າໄດ້ກ່າວໄວ້ກ່ອນໜ້ານີ້, ມີຄົນຈຳນວນຫຼວງຫຼາຍທີ່ມີຄວາມເຊື່ອທີ່ດີເຊັ່ນ ອາບຣາຮາມ, ອີຊາກ, ໂນອາ ແລະ ພວກເຂົາໄດ້ດຳເນີນຊີວິດກ່ອນພະເຢຊູໄດ້ຊົງສະເດັດມາ. ເອລີຢາ, ເອລີຊາ, ເອຊາຍາ ແລະ ເຢເຣມີຍາກໍເຊັ່ນດຽວກັນ. ບັນດາຜູ້ປະກາດພະຄຳທີ່ຍິ່ງໃຫຍ່ຫຼາຍຄົນ ແລະ ປະຊາຊົນໄດ້ອຸທິດຕົນເອງເພື່ອວຽກງານຂອງພະເຈົ້າ, ເສຍສະຫຼະຊີວິດຂອງພວກເຂົາເອງ. ສະນັ້ນ, ພວກເຂົາໄດ້ອ້ອນວອນໃນນາມຂອງໃຜ? ເນື່ອງຈາກພວກເຂົາໄດ້ດຳເນີນຊີວິດກ່ອນທີ່ພະເຢຊູໄດ້ຊົງປະສູດໃນໂລກນີ້. ນີ້ແມ່ນສິ່ງທີ່ພວກເຮົາສາມາດຮູ້ຈັກໄດ້, ແມ່ນບໍ່? ພວກເຂົາທັງໝົດໄດ້ອ້ອນວອນໃນພະນາມຂອງພະເຢໂຮວາ. ບໍ່ມີໃຜໃນພວກເຂົາອະທິຖານໃນພະນາມຂອງພະເຢຊູ. ສະນັ້ນ, ໂນອາບໍ່ໄດ້ຖືກຊ່ວຍໃຫ້ພົ້ນບໍ? ອາບຣາຮາມບໍ່ໄດ້ຮັບຄວາມພົ້ນບໍ? ອີຊາກເດ, ລາວບໍ່ໄດ້ຖືກຊ່ວຍໃຫ້ພົ້ນບໍ? ພວກເຂົາທັງໝົດຖືກຊ່ວຍໃຫ້ພົ້ນ. ເຖິງແມ່ນວ່າພວກເຂົາບໍ່ໄດ້ອະທິຖານໃນພະນາມຂອງພະເຢຊູ, ພວກເຂົາສາມາດຖືກຊ່ວຍໃຫ້ພົ້ນໄດ້ແນວໃດ? ເນື່ອງຈາກພວກເຂົາໄດ້ດຳເນີນຊີວິດໃນສະໄໝທີ່ຄວາມພົ້ນຖືກມອບໃຫ້ໃນພະນາມຂອງພະເຈົ້າພະບິດາ, ພວກເຂົາໄດ້ອະທິຖານໃນພະນາມຂອງພະເຢໂຮວາ ແລະ ພວກເຂົາໄດ້ພະຍານແກ່ປະຊາຊົນທັງໝົດວ່າ ພະເຢໂຮວາຊົງເປັນພະຜູ້ຊ່ວຍໃຫ້ພົ້ນ. ພວກເຂົາທັງໝົດໄດ້ຖືກຊ່ວຍໃຫ້ພົ້ນ. ໃນຂ່າວປະເສີດຂອງມັດທາຍ, ພະເຢຊູໄດ້ຊົງກ່າວວ່າ, ພວກທ່ານຈະນັ່ງຮ່ວມພາເຂົ້າກັບອາບຣາຮາມ, ອີຊາກ ແລະ ຢາໂຄບ ທີ່ງານກິນລ້ຽງໃນອານາຈັກສະຫວັນ. ນີ້ໝາຍຄວາມວ່າ ອາບຣາຮາມ, ຢາໂຄບ ແລະ ອີຊາກທັງໝົດຢູ່ໃສ? ທັງໝົດຢູ່ໃນສະຫວັນ. ພວກເຂົາບໍ່ໄດ້ອະທິຖານໃນພະນາມຂອງພະເຢຊູ, ແຕ່ພວກເຂົາໄດ້ໄປສະຫວັນ. ມັນບໍ່ແປກບໍ? ພວກເຂົາສາມາດໄປສະຫວັນໄດ້ແນວໃດ? ເນື່ອງຈາກພວກເຂົາໄດ້ດຳເນີນຊີວິດໃນສະໄໝທີ່ຄວາມພົ້ນຖືກມອບໃຫ້ພຽງແຕ່ໃນພະນາມຂອງພະເຢໂຮວາ ແລະ ໃນເວລາທີ່ຜູ້ອ້ອນວອນຕ້ອງອະທິຖານໃນພະນາມຂອງພະເຢໂຮວາ, ພະເຈົ້າໄດ້ຊົງຊ່ວຍພວກເຂົາໃຫ້ພົ້ນຕາມສະໄໝນັ້ນ, ແມ່ນບໍ? ຂໍໃຫ້ພວກເຮົາເບິ່ງໃນເພງສັນລະເສີນ ບົດທີ 116 ແລະ ຢືນຢັນວ່າປະຊາຊົນໃນສະໄໝພັນທະສັນຍາເດີມ ຄືໃນສະໄໝຂອງພະບິດານັ້ນ ໄດ້ອະທິຖານໃນພະນາມຂອງພະເຢໂຮວາ. ເພງສັນລະເສີນ ບົດທີ 116 ຂໍ້ທີ 1. ຂ້າພະອົງຮັກພະຜູ້ເປັນເຈົ້າ, ເພາະພະອົງຍິນຂ້າພະອົງຮ້ອງຫາ, ຟັງຢູ່ທຸກເວລາຄຳອ້ອນວອນນັ້ນ. ພະອົງຟັງຂ້າພະອົງທຸກໆເທື່ອ ເມື່ອຂ້າພະອົງຮ້ອງຫາພະອົງ. ຂ້າພະອົງຖືກລ້ອມດ້ວຍອັນຕະລາຍເຖິງຕາຍ, ຈຶ່ງຢູ່ໃຕ້ເງົາແຫ່ງແດນມໍລະນານັ້ນ. ມັນຮັດບີບໄວ້ຈົນອຶດອັດໃນຈິດໃຈ, ຈຶ່ງມີແຕ່ຢ້ານກົວ ແລະ ໂສກເສົ້າ. ແລ້ວຂ້າພະອົງກໍຮ້ອງຫາພະອົງໃຫ້ຊ່ວຍຊູວ່າ, ໂປດຊ່ວຍໃຫ້ພົ້ນດ້ວຍ, ພະຜູ້ເປັນເຈົ້າຂ້າ. ເນື່ອງຈາກແມ່ນສະໄໝຂອງພະເຢໂຮວາ, ປະຊາຊົນຜູ້ທີ່ໄດ້ອ້ອນວອນໃນພະນາມຂອງພະເຢໂຮວາ ແລະ ຜູ້ວາງໃຈໃນຄວາມພົ້ນຂອງພະເຢໂຮວາສາມາດໄປສະຫວັນ, ແມ່ນບໍ່? ສະນັ້ນ, ເມື່ອໃດທີ່ປະຊາຊົນໄດ້ເລີ່ມອະທິຖານໃນພະນາມຂອງພະເຢຊູ, ຂໍໃຫ້ເບິ່ງໃນໂຢຮັນບົດທີ 16 ຂໍ້ທີ 22. ພວກທ່ານກໍຄືກັນນັ້ນແຫຼະ. ໃນເວລານີ້ພວກທ່ານເສົ້າໂສກ, ແຕ່ເຮົາຈະເຫັນພວກທ່ານອີກ ແລະ ພວກທ່ານກໍຈະເບີກບານໃຈຢ່າງເຕັມລົ້ນ, ເປັນຄວາມເບີກບານໃຈທີ່ບໍ່ມີໃຜເອົາໄປຈາກພວກທ່ານໄດ້. ເມື່ອເຖິງມື້ນັ້ນ, ພວກທ່ານຈະບໍ່ຖາມເຮົາເຖິງສິ່ງໃດໝົດ. ເຮົາບອກພວກທ່ານຕາມຄວາມຈິງວ່າ, ຖ້າພວກທ່ານຈະຂໍສິ່ງໃດຈາກພະບິດາໃນນາມຂອງເຮົາ, ພະອົງກໍຈະໂຜດສິ່ງນັ້ນໃຫ້ແກ່ພວກທ່ານ. ຈົນເຖິງບັດນີ້, ພວກທ່ານບໍ່ໄດ້ຂໍສິ່ງໃດໃນນາມຂອງເຮົາ. ຈົນເຖິງບັດນີ້, ພວກທ່ານບໍ່ໄດ້ຂໍສິ່ງໃດໃນນາມຂອງເຮົາ. ແຕ່ວ່າພວກເຂົາຄວນເຮັດຫຍັງໃນເວລານີ້? ຈົ່ງຂໍ ແລ້ວພວກທ່ານຈະໄດ້ຮັບ, ເພື່ອວ່າຄວາມດີໃຈຂອງພວກທ່ານຈະຄົບບໍລິບູນ. ຈາກເວລານັ້ນມາ, ບັນດາສາວົກໄດ້ອ້ອນວອນໃນພະນາມຂອງພະເຢຊູ. ຈົນເຖິງບັດນີ້, ພວກທ່ານບໍ່ໄດ້ຂໍສິ່ງໃດໃນນາມຂອງເຮົາ, ແຕ່ວ່າຈາກນີ້ເປັນຕົ້ນໄປ, ຈົ່ງຂໍໃນນາມຂອງເຮົາ. ຂໍໃຫ້ເບິ່ງພະຄຳທີ່ວ່າ ຈາກນີ້ເປັນຕົ້ນໄປ ໝາຍເຖິງເມື່ອໃດ? ຂໍໃຫ້ເບິ່ງໃນໂຢຮັນບົດທີ 14 ຂໍ້ທີ 11. ຈົ່ງເຊື່ອໃນເຮົາເຖີດວ່າ ເຮົາໄດ້ຢູ່ກັບພະບິດາ ແລະ ພະບິດາຢູ່ໃນເຮົາ. ຖ້າພວກທ່ານບໍ່ເຊື່ອໃນເຮົາ, ກໍໃຫ້ເຊື່ອໃນພາລະກິດທີ່ເຮົາໄດ້ເຮັດນັ້ນ. ເຮົາບອກພວກທ່ານຕາມຄວາມຈິງວ່າ ພວກທີ່ເຊື່ອໃນເຮົາກໍຈະເຮັດສິ່ງທີ່ເຮົາເຮັດຢູ່ນັ້ນ. ເຮົາຈະເຮັດສິ່ງຍິ່ງໃຫຍ່ກວ່າອີກ, ເພາະວ່າເຮົາໄປຫາພະບິດາ. ແມ່ນຫຍັງກໍຕາມທີ່ພວກທ່ານຈະຂໍໃນນາມຂອງເຮົາ, ຝ່າຍເຮົາກໍຈະເຮັດສິ່ງນັ້ນ, ເພື່ອສະຫງ່າລາສີແຫ່ງພະບິດາຈະຖືກສະແດງໂດຍທາງພະບຸດ. ຈາກເວລານັ້ນ, ພວກເຂົາກໍໄດ້ເລີ່ມອ້ອນວອນໃນພະນາມຂອງພະເຢຊູ. ກ່ອນໜ້ານັ້ນ, ປະຊາຊົນໄດ້ອ້ອນວອນໃນພະນາມຂອງໃຜ? ໃນພະນາມຂອງພະເຢໂຮວາ. ນີ້ສະແດງເຖິງຫຍັງ? ສະແດງໃຫ້ຮູ້ວ່າມີກຳນົດເວລາ. ທຸກສິ່ງທີ່ເກີດຂຶ້ນຢູ່ໃນໂລກນີ້ເປັນໄປຕາມເວລາທີ່ພະເຈົ້າກຳນົດໄວ້. ໃນປັດຈຸບັນນີ້, ຄຣິສຕະຈັກຫຼາຍແຫ່ງຍັງເວົ້າວ່າ ຖ້າໃຜກໍຕາມບໍ່ໄດ້ຮ້ອງຫາພະນາມຂອງພະເຢຊູ, ພວກເຂົາບໍ່ສາມາດຮັບຄວາມພົ້ນໄດ້. ຢ່າງໃດກໍຕາມ, ນີ້ແມ່ນໃຊ້ໄດ້ໃນສະໄໝຂອງພະບຸດ. ຈາກເວລາທີ່ຕົ້ນໝາກເດື່ອແຕກອອກເປັນໃບອ່ອນ, ສະໄໝພະວິນຍານບໍລິສຸດກໍໄດ້ເລີ່ມຂຶ້ນ, ບໍ່ແມ່ນບໍ? ພ້ອມໆກັບການເປັນເອກະລາດຂອງຕົ້ນໝາກເດື່ອ, ປະເທດອິດສະຣາເອນ, ພະເຈົ້າໄດ້ຊົງເປີດສະໄໝພະວິນຍານບໍລິສຸດໃນປີ 1948. ບັດນີ້, ສະໄໝນີ້ແມ່ນເວລາທີ່ພວກເຮົາສາມາດຖືກຊ່ວຍໃຫ້ພົ້ນໄດ້ໃນພະນາມຂອງພະວິນຍານບໍລິສຸດ. ພວກເຮົາຕ້ອງອະທິຖານໃນພະນາມຂອງພະວິນຍານບໍລິສຸດ ແລະ ພວກເຮົາຕ້ອງໄວ້ວາງໃຈໃນພະເຈົ້າພະວິນຍານບໍລິສຸດເພື່ອຄວາມພົ້ນຂອງພວກເຮົາ. ສຸດທ້າຍ, ຂໍໃຫ້ເຮົາຢືນຢັນວ່າພວກເຮົາຄວນຮ້ອງຫາພະນາມຂອງໃຜຈຶ່ງຈະສາມາດຮັບຄວາມພົ້ນໄດ້. ຂໍໃຫ້ຄົ້ນຫາຄຳຕອບໃນພະຄຳພີນຳກັນ. ຂໍໃຫ້ຄົ້ນຫາວ່າພວກເຮົາຄວນຮ້ອງຫາພະນາມຂອງໃຜ ຈຶ່ງຈະຮັບຄວາມພົ້ນໄດ້ໃນແຕ່ລະສະໄໝ, ໂດຍຜ່ານໂຢເອນບົດທີ 2, ໂຢເອນບົດທີ 2 ຂໍ້ທີ 32. ແຕ່ທຸກຄົນທີ່ຂໍຮ້ອງໃຫ້ພະຜູ້ເປັນເຈົ້າຊ່ວຍຊູ ກໍຈະຫຍັງ? ກໍຈະພົ້ນໄພ. ສະໄໝທີ່ປະຊາຊົນຈະໄດ້ພົ້ນໂດຍການຮ້ອງຫາພະນາມຂອງພະເຢໂຮວາແມ່ນສະໄໝພະບິດາ. ປັດຈຸບັນນີ້ໃນຄຣິສຕະຈັກຫຼາຍແຫ່ງ, ປະຊາຊົນໄດ້ຮ້ອງຫາໃນພະນາມຂອງພະເຢໂຮວາບໍ? ບໍ່. ຂໍໃຫ້ເບິ່ງວ່າພວກເຮົາໄດ້ຮ້ອງຫາພະນາມຂອງໃຜຈຶ່ງຮັບຄວາມພົ້ນໄດ້ ເມື່ອສະໄໝພະບິດາໄດ້ປ່ຽນເປັນສະໄໝພະບຸດ. ຂໍໃຫ້ເບິ່ງນຳກັນໃນໂລມບົດທີ 10, ໂລມບົດທີ 10 ຂໍ້ທີ 9. ຖ້າເຈົ້າຮັບໂດຍປາກວ່າພະເຢຊູເປັນພະຜູ້ເປັນເຈົ້າ ແລະ ເຊື່ອໃນໃຈວ່າພະເຈົ້າໄດ້ບັນດານໃຫ້ພະອົງເປັນຄືນມາຈາກຕາຍ, ເຈົ້າກໍໄດ້ພົ້ນ. ໃນປຶ້ມພະຄຳໂລມ ມີບັນທຶກໄວ້ວ່າ ພວກເຮົາສາມາດພົ້ນໄດ້ເມື່ອພວກເຮົາເຊື່ອໃນພະເຢຊູ. ໃນສະໄໝຂອງພະບິດາ, ຜູ້ທີ່ຮ້ອງຫາພະນາມຂອງພະເຢໂຮວາແມ່ນຖືກຊ່ວຍໃຫ້ພົ້ນ. ແລະ ໃນສະໄໝພະບຸດເດ ເປັນແນວໃດ? ຜູ້ທີ່ຮ້ອງຫາພະນາມຂອງພະເຢຊູແມ່ນໄດ້ຮັບຄວາມພົ້ນ. ສະນັ້ນ, ໃນສະໄໝພະວິນຍານບໍລິສຸດ, ພວກເຮົາຄວນຮ້ອງຫາພະນາມຂອງໃຜຈຶ່ງຈະຮັບຄວາມພົ້ນໄດ້? ພະນາມໃໝ່ຂອງພະເຢຊູ. ຜູ້ທີ່ຮ້ອງຫາພະນາມໃໝ່ຂອງພະເຢຊູແມ່ນຈະໄດ້ພົ້ນໃນສະໄໝພະວິນຍານບໍລິສຸດ. ໃນສະໄໝພະວິນຍານບໍລິສຸດນີ້, ຖ້າພວກເຮົາບໍ່ຍອມຮັບຊື່ໃໝ່ ແລະ ບໍ່ຖວາຍສະຫງ່າລາສີໃຫ້ແກ່ຊື່ໃໝ່ນັ້ນ, ພວກເຮົາກໍບໍ່ສາມາດຮັບຄວາມພົ້ນໄດ້. ນີ້ແມ່ນເຫດຜົນທີ່ພະຄຳພີມີກ່າວວ່າ ທາງແຫ່ງຄວາມພົ້ນແມ່ນທາງປະຕູຄັບແຄບ, ບໍ່ແມ່ນທາງທີ່ທຸກຄົນສາມາດຮູ້ຈັກໄດ້. ພວກເຮົາສາມາດພົບທາງແຫ່ງຄວາມຈິງ ເຊິ່ງພະເຈົ້າໄດ້ຊົງສັ່ງສອນພວກເຮົາໂດຍຜ່ານພະຄຳພີເທົ່ານັ້ນ ແລະ ພຽງແຕ່ເມື່ອພວກເຮົາຖືກດົນໃຈໂດຍພະວິນຍານບໍລິສຸດເທົ່ານັ້ນ. ໃນສະໄໝນີ້ ພວກເຮົາສາມາດຮັບຄວາມພົ້ນໄດ້ ເມື່ອພວກເຮົາຮ້ອງຫາຊື່ໃໝ່ຂອງພະເຢຊູ. ໃນໂຢຮັນບົດທີ 5 ຂໍ້ທີ 39 ພະເຈົ້າໄດ້ຊົງບອກພວກເຮົາໃຫ້ຄົ້ນຫາຜູ້ທີ່ມີຊື່ໃໝ່ໂດຍຜ່ານພະຄຳພີ. ໃນເອຊາຍາບົດທີ 25 ມີບັນທຶກໄວ້ວ່າ ຜູ້ທີ່ຈະທຳລາຍຄວາມຕາຍອັນຕະຫຼອດໄປດ້ວຍເຫຼົ້າອະງຸ່ນທີ່ດີເລີດແມ່ນພະເຈົ້າຂອງພວກເຮົາ. ພວກເຮົາເຊື່ອ ແລະ ໄວ້ວາງໃຈໃນພະອົງ ແລະ ພະອົງຊົງຊ່ວຍພວກເຮົາໃຫ້ພົ້ນ. ພວກເຮົາຕ້ອງພົບພະເຈົ້າຜູ້ທີ່ຊົງກະທຳເຊັ່ນນັ້ນ. ຖ້າມີຄົນຖາມວ່າ ເປັນຫຍັງຄຣິສຕະຈັກຂອງພະເຈົ້າບໍ່ເຊື່ອໃນພະເຢຊູ? ຈົ່ງຕອບພວກເຂົາວ່າ ພວກເຮົາເຄົາລົບນັບຖືພະເຢຊູທີ່ສຸດ ແລະ ຜູ້ທີ່ພວກເຮົາເຊື່ອຢ່າງແຮງກ້າທີ່ສຸດແມ່ນພະເຢຊູ. ແຕ່ວ່າໃນເມື່ອກ່ອນ ພະເຈົ້າຊົງໃຊ້ພະນາມພະເຢຊູ. ພະເຢໂຮວາແມ່ນນາມຂອງພະເຈົ້າ ແລະ ໃນສະໄໝນີ້ ພະເຈົ້າບໍ່ໄດ້ຊົງໃຊ້ພະນາມຂອງພະເຢຊູ ແຕ່ວ່ານາມໃໝ່ຂອງພະອົງ. ສະນັ້ນ ພວກເຮົານັບຖືພະເຢຊູເປັນທີ່ສຸດ. ພະຄຣິດອັນສັງໂຮງ ແລະ ພະເຢຊູແມ່ນບໍ່ແຕກຕ່າງກັນ. ພະອົງທັງສອງຊົງເປັນອົງດຽວກັນ ແລະ ຄືກັນ. ພະຄຣິດອັນສັງໂຮງ ແລະ ພະເຈົ້າພະເຢໂຮວາແມ່ນບໍ່ແຕກຕ່າງກັນ. ພະອົງທັງສອງຄືກັນ. ພະເຈົ້າອົງດຽວໄດ້ຊົງສະແດງເປັນສາມບົດບາດແຕກຕ່າງກັນ. ພະເຈົ້າອົງດຽວໄດ້ຊົງສະແດງເປັນສາມບົດບາດແຕກຕ່າງກັນ. ນີ້ແມ່ນຄວາມໝາຍທີ່ສຳຄັນທີ່ສຸດຂອງພະເຈົ້າສາມພະພາກ. ໃນພະຄຳພີ ພວກເຮົາເຫັນພາລະກິດທີ່ພະເຢໂຮວາໄດ້ຊົງກະທຳໃນສະໄໝພັນທະສັນຍາເດີມ ແລະ ເຊັ່ນດຽວກັນກັບພາລະກິດທີ່ພະເຢຊູໄດ້ຊົງເຮັດໃນສະໄໝຂອງພະບຸດ. ແລະ ບັດນີ້ ພວກເຮົາກຳລັງຍອມຮັບຄຳແນະນຳໂດຍກົງຈາກພະເຈົ້າ ຜູ້ທີ່ຊົງສະເດັດມາໃນໂລກນີ້ໃນສະໄໝພະວິນຍານບໍລິສຸດ. ພະອົງຊົງກຳລັງສັ່ງສອນບັນດາລູກຂອງພະອົງຢູ່ໃນປັດຈຸບັນນີ້. ຂ້າພະເຈົ້າຫວັງວ່າພວກທ່ານຈະໄດ້ຮັບພະເມດຕາຢ່າງເຕັມລົ້ນໂດຍຜ່ານພະຄຳໃນມື້ນີ້. ພະຜູ້ຊ່ວຍໃຫ້ພົ້ນໃນແຕ່ລະສະໄໝ ແລະ ຊື່ໃໝ່. ຂ້າພະເຈົ້າຢາກໃຫ້ສະມາຊິກຄອບຄົວແຫ່ງຊີໂອນທຸກຄົນຂອງພວກເຮົາເຂົ້າໃຈໃນພະປະສົງຂອງພະເຈົ້າຢ່າງແທ້ຈິງ. ຂໍຂອບໃຈ.